ໂທ້ ໃສອັນນັ້ນພີ່ນ້ອງເອີຍ. ໂອ້ ເພິ່ນແບກໄປສັງເດ້ອັນນັ້ນເນາະ. ມຸ້ມກໍມຸ້ມມາແລ້ວພີ່ນ້ອງເອີຍ ທາງແມ່ລູກອ່ອນເພິ່ນ ແມ່ປຸ້ງເພິ່ນ ທາງນີ້ພີ່ນ້ອງ. ໂອ້ຍ ແບກອີ່ຫຍັງນີ້ ສາວກະບານ ແບກຫຍັງອັນນີ້? ພື້ນ. ເອົາພື້ນ. ໂດຍ. ອີ່ຫຼ້າເພິ່ນ ພໍອີ່ຫຼ້າເພິ່ນເນາະ. ໂອ້ຍ ທ້ອງໃຫຍ່ແລ້ວກໍຍັງແບກໜັກແທ້ອັນນີ້ພີ່ນ້ອງເອີຍເນາະ. ໂດຍ. ກຳລັງຊິເມືອເຮືອນພຸ້ນບໍ່? ໂດຍ. ໃສຜົວເດ້ ຜົວເດ້ຊັ້ນ? ຜົວໄປເຮັດຢູ່ສວນກ້ວຍ. ໂອ້ ຢູ່ສວນກ້ວຍພຸ້ນ. ໂດຍ. ຍັງບໍ່ທັນມາບໍ່? ບໍ່. ເຮົາໄປເອົານ້ອງເຮົາ. ໂອ້ ນ້ອງເຮົາໄປເອົາ. ເອົາ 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 ນີ້ ພີ່ນ້ອງເອີຍເນາະ ເພິ່ນ ອັນນີ້ ໄປ ເມືອເຮືອນພຸ້ນເດີ. ຂ້ອຍຊິເມືອລັດທາງນັ້ນເດີ. ເນາະ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ເນາະ ຄລິບນີ້ເປີດພາບມາພົບພໍ້ກັບບ່າວຈັນ ພີ່ນ້ອງເອີຍເນາະ ພາພີ່ພານ້ອງມາພີ້ເດີ ທາງເຂົ້າບ້ານກະຕູບ ພີ່ນ້ອງເອີຍເນາະ ທາງຂຶ້ນເມືອງນອງເນາະ. ເສັ້ນນີ້ແຫຼະພີ່ນ້ອງເອີຍເນາະ ກະເປັນເສັ້ນທາງທີ່ຈະຂຶ້ນໄປເມືອງນອງ ຕຸ້ມລານ ເຕົາໂອ້ຍ ພີ່ນ້ອງເອີຍ ພຸ້ນແຫຼະເນາະ ຮອດຈຳປາສັກພຸ້ນແຫຼະ ພີ່ນ້ອງເອີຍເນາະ. ກະເສັ້ນນີ້ແຫຼະ ມື້ນີ້ທາງບ່າວຈັນເນາະ ແວະວຽນເຂົ້າມາຢ້ຽມຢາມທາງນ້ອງກະບານ ຫຼືວ່າທ້າວຕະໂລະ ພີ່ນ້ອງເອີຍເນາະ. ເອີຍ ພີ່ນ້ອງເອີຍເນາະ ກະບໍ່ໄດ້ມາຢ້ຽມມາຢາມນ້ອງເພິ່ນແຕ່ດົນເນາະ ເປັນຈັ່ງໃດແລ້ວ ພີ່ນ້ອງເອີຍ. ກະພໍ້ແລ້ວ ມື້ກີ້ນີ້ກະແບກໄມ້ ພີ່ນ້ອງເອີຍເນາະ ແບກໄມ້ມາພື້ນວ່າຊັ້ນ ພີ່ນ້ອງເອີຍ. ມື້ນີ້ກະບ່າວຈັນບໍ່ໄດ້ມີອີ່ຫຍັງມາມອບໃຫ້ ພີ່ນ້ອງເອີຍ ມາດິນມາແອ່ນ ມາຢ້ຽມມາຢາມຊື່ໆເນາະ ມາເບິ່ງກ່ອນ ພີ່ນ້ອງເອີຍ ເພິ່ນເປັນຢູ່ກັນແນວໃດນະ ທ້ອງໄສ້ໃຫຍ່ແລ້ວເນາະ ວ່າຊັ້ນຊະ ພີ່ນ້ອງເອີຍ. ເນາະ ໂອ້ ລົດ ພີ່ນ້ອງເອີຍ ໂອ້ ລົດມັນ ນີ້ເນາະ ໂອ້ ເພິ່ນ ຊ່ຳນີ້ແຫຼະ ເພິ່ນມາບໍ່ແຕ່ເກົ່າ ຜົວເຈົ້ານະ? ມາ. ລາວມານອນຢູ່ພີ້ຄູ່ມື້ແມ່ນບໍ່? ພີ່ນ້ອງເອີຍເນາະ ໄປອັນນະສວນກ້ວຍແມ່ນບໍ່? ເນາະ ໄປກົດມັນມາ ຮັບຈ້າງບໍ່ພໍ. ໂອ້ ໄປຕັດມັນ. ໄປເຮັດສວນກ້ວຍ. ເຮັດສວນກ້ວຍອີກ ໄປສວນກ້ວຍນີ້ກະເຮັດອັນນະ ຈ້າງເພິ່ນຄືກັນບໍ່? ໂດຍ. ເອົ້າ ຍັງບໍ່ຮອດເວລາເພິ່ນໃຫ້ຢ່າຊ້ຳບໍ່ຈັກ. ພໍແລ້ວ. ຊ່ຳນີ້ແຫຼະ ເລີກແລ້ວຊ່ຳນີ້ເນາະ. ໂດຍ. ເລີກແລ້ວ ນ້ອງນີ້ໄປຮັບເອົາຄູ່ມື້ເລີຍບໍ່? ລາວບໍ່ໄດ້ມີລົດໄປເອງບໍ່ຊັ້ນ? ບໍ່ມີ. ເອີຍເນາະ ໂອ້ຍ ອີ່ຫຼ້າ ຂະໜົມລູກ ລູກ ຂະໜົມ ນົມມື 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 ຂອບໃຈຢູ່ ຂອບໃຈ ບອກລູກນີ້ເດີ. ເປັນຕາແພງຢູ່ລູກກໍໄດ້ ພີ່ນ້ອງເອີຍ ແຕ່ລະຄົນເນາະ. ເປັນຈັ່ງໃດເນາະ ມຸງຫຼັບມຸງນອນ ນີ້ພີ່ນ້ອງເອີຍ ໂອ້ ຄືເກົ່າເນາະ. ເຂົ້າເປັນຈັ່ງໃດ ຍັງບໍ່? ຍັງປະມານເຄິ່ງດຽວເນາະ ພີ່ນ້ອງເນາະ ຍັງບໍ່ຮອດເຄິ່ງຊ້ຳ. ໂອ້ ກິນເຂົ້າເກັ່ງຢູ່ຕິຊັ້ນນີ້ ພີ່ນ້ອງເອີຍເນາະ. ເນາະ ກິນເຂົ້າເກັ່ງຢູ່ເບິດແຫຼະ ພີ່ນ້ອງເອີຍເນາະ. ເຂົ້າສອງກະສອບມາມອບໃຫ້ເພິ່ນມື້ກ່ອນນັ້ນ ຖືວ່າຍັງເຫຼືອຢູ່ເຄິ່ງດຽວບາດນີ້ ພີ່ນ້ອງເອີຍ. ກາງຄ່ຳກາງຄືນກໍບໍ່ໄດ້ມີອັນປິດໄວ້ໄປຊີ້ໄດ໋ເນາະ. ເວລາເຈົ້າໄປວຽກໄປຫຍັງໄດ້ຊັ້ນ ປະໄວ້ໄປຊີ້ບໍ່? ບໍ່ມີຄົນເຂົ້າມາບໍ່ເຮືອນເຈົ້າ? ບໍ່ ອັນໃດ ເຮືອນເຈົ້າມັນບໍ່ມີປະຕູນີ້ ມັນຄົນບໍ່ເຂົ້າບໍ່? ບໍ່ເຂົ້າ. ຢ້ານວ່າຄົນເດັກນ້ອຍເດັກຫຍັງລັກເຂົ້າມາເຮືອນເນາະ ມັນບໍ່ມີປະຕູນີ້ ພີ່ນ້ອງເອີຍ ນີ້ເນາະ. ກາງຄືນມາກໍບໍ່ໄດ້ມີແນວປິດບໍ່ນີ້? ເອົາສາດນີ້ປິດເອົາ. ນີ້ພີ່ນ້ອງເອີຍ ເອົາ ລາວເອົາຜ້າບັດຂາດເນາະ. ທາງນັ້ນກໍເອົາອັນຜ້າອັນໜຶ່ງເນາະ. ໄດ້ໃຊ້ຢູ່ບໍ່ ຜ້າຫົ່ມຜ້າແພຊື້ມາໃຫ້? ໃຊ້. ໃຊ້ເບິດແລ້ວເນາະ. ໂດຍ. ເອົາປູໂລດແລ້ວພີ່ນ້ອງເອີຍເນາະ ປູໃຊ້ຫົ່ມໂລດເດີເນາະ ເສື້ອຜ້າໜ້າແພ ຊື້ອີ່ຫຍັງມາໃຫ້ເພິ່ນມື້ກ່ອນນະ ກະເອົາຫົ່ມໂລດເນາະ. ໂອ້ຍ ໜາວບໍ່ເວົ້າໄດ້ນີ້ພີ່ນ້ອງເອີຍເນາະ. ອັນນັ້ນບໍ່ ມຸ້ງອັນຊື້ມາໃຫ້ນະ ອັນນັ້ນບໍ່? ໂດຍ. ເພິ່ນໄດ້ກາງແລ້ວພີ່ນ້ອງເອີຍ. ໜຶ້ງເຂົ້າໜຶ້ງນ້ຳໄດ້ບໍ່ຊະມື້ນີ້? ໜຶ້ງເຂົ້າແລ້ວ. ໂດຍ. ໜຶ້ງ ອັນນີ້ບໍ່ ຕິບເຂົ້າ? ແມ່ນ. ຊິກິນເຂົ້າກັບຫຍັງຊະມື້ແລງ? ກິນທະເລ ທະເລ ຂີ້ເຫຼັກ. ໂດຍ. ແກງຂີ້ເຫຼັກ. ໂອ້ຍ ຂ້ອຍລະບໍ່ຈັກ ທະເລກ ທະເລກ. ລູກສາວເພິ່ນກໍມີແຕ່ຜູ້ອ້ວນໆຊ້ຳເນາະ. ແຕ່ວ່າຜູ້ນີ້ຄືຊິເປັນຜູ້ຊາຍ ລູກເຈົ້ານີ້? ບໍ່ເລີຍ ຫາບໍ່ໄດ້ກວດ. ຍັງບໍ່ໄດ້ກວດບໍ່? ໂດຍ. ບ່າວຈັນທາຍວ່າເປັນຜູ້ຊາຍເດີ. ໂດຍ. ບ່າວຈັນຊິທາຍວ່າເປັນຜູ້ຊາຍແລ້ວກັນເນາະ ເພາະວ່າເຫັນໜ້າເຈົ້າເປັນອັນນ່າ ເປັນອັນນ່າ ພັງຜ້າພີ່ນ້ອງເອີຍເນາະ. ເປັນພັງຜ້າຂຶ້ນ ເປັນຜູ້ຊາຍເນາະ. ຢາກໄດ້ຜູ້ຊາຍບໍ່? ລາວຢາກໄດ້ຜູ້ຊາຍເນາະ. ຜູ້ຍິງນີ້ຊິບໍ່ໄດ້ຢູ່ນຳເຈົ້າເນາະ. ຜູ້ຍິງນີ້ຊິອອກເຮືອນເມືອນຳຜົວ. ລາວຢາກໄດ້ຜູ້ຊາຍພີ່ນ້ອງເອີຍເນາະ. ຂໍໃຫ້ເປັນຜູ້ຊາຍໃຫ້ລາວດີກວ່າເນາະ. ໄດ້ອີກຜູ້ນີ້ພໍເດີເນາະ. ໄດ້ອີກຜູ້ໜຶ່ງພໍແລ້ວ ບໍ່ມີເຂົ້າລ້ຽງເພິ່ນເດ້ນີ້ພີ່ນ້ອງເອີຍ. ເຂົ້າກໍບໍ່ມີ ເງິນກໍບໍ່ມີ. ປັນກັນກິນນະລູກເດີ. ລາວບ່າວບໍ່ໄດ້ຊື້ແນວກິນມາ ຊື້ແຕ່ອັນຂະໜົມມາຝາກເນາະ. ມາຢ້ຽມມາຢາມເບິ່ງເນາະ. ຄິດວ່າແມ່ເຈົ້າຄອດແລ້ວເນາະ. ຍັງອີກຈັກເດືອນບັດນີ້ ຊິຄອດນະ? ຈັກເດືອນ? ລູກເຮົານີ້ ອັນໃນທ້ອງເຈົ້ານີ້ 8 ເດືອນ 8 ເດືອນຈ້ະ. ກໍໄດ້ 8 ບໍ່? ອໍ ຍັງອີກເດືອນໜຶ່ງເດ້ຊັ້ນນີ້ເນາະ. ອີກເດືອນດຽວກໍຄອດແລ້ວນີ້ພີ່ນ້ອງເອີຍ. ຫາພື້ນຫາດົວໄວ້ເນາະ ເອົາໄວ້ຈຸບັດອັນຢູ່ໄພບໍ່? ໂດຍ. ພວກເຮົາໄປເອົາພື້ນຢູ່ລົດດາມກັບຜົວ. ອັນພື້ນນີ້ ເພິ່ນມາປອກເອົານັ້ນມັນໄດ້ບໍ່? ຈັ່ງໄປແຫກເອົາ. ປອກ. ອໍ ປອກເຮືອນນ້ອງເຮົາ. ອໍ ພາກັນປອກ ເອົາພື້ນມັນ ເອົາເປືອກມັນໃຫ້ເພິ່ນເນາະ. ເປັນຫຍັງວະ? ກິນ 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 ກິນ. ອາບນ້ຳອາບທ່າແລ້ວບໍ່ ໃຫ້ລູກ? ອາບແລ້ວນ້ຳ ຮຽບຮ້ອຍແລ້ວ. ເອີຍ ພີ່ນ້ອງເອີຍເນາະ. ກະຕ່າສະບູສະມັນເດ້ ເຈົ້າມີບໍ່? ບໍ່ມີ. ເອົ້າ ເວລາອາບນ້ຳບໍ່ໄດ້ໃຊ້ສະບູບໍ່ຊະ? ຮະ? ມີເງິນກໍໃຊ້ ບໍ່ມີເງິນບໍ່ໄດ້ໃຊ້. ມື້ໃດມີເງິນກໍຊື້ໃຊ້ເນາະ ມື້ໃດບໍ່ມີເງິນກໍອາບຊື່ໆ. ໂດຍ. ໂອ້ຍ ສາວກະບານເພິ່ນພີ່ນ້ອງເອີຍເນາະ. ໂອ້ຍເນາະ ພີ່ນ້ອງເນາະ. ກະພໍ່ແມ່ເຈົ້າຍັງເບິດຢູ່ບໍ່ ຢູ່ບ້ານພຸ້ນ? ພໍ່ແມ່ເຮົາມີແຕ່ພໍ່ເຖົ້າແຫຼະ. ເອົາ ແມ່ເດ້ຊະ? ແມ່ກໍເສຍແລ້ວ. ແມ່ເສຍແລ້ວ. ພໍ່ເດ້ຊະ? ພໍ່ກໍຢູ່. ພໍ່ຍັງຢູ່? ລາວເອົາເມຍໃໝ່ ລາວເອົາເມຍໃໝ່ຢູ່ບໍ່? ເຫຼືອແຕ່ພໍ່ຢູ່ບ້ານພຸ້ນເນາະ. ບ້ານຫຍັງບ້ານເຈົ້ານະ? ບ້ານຕາໄລ. ໂອ້ ຢູ່ບ້ານດຽວກັນກັບບ້ານອັນນ່າ ສາວຮັງນະ ຮູ້ຈັກບໍ່? ສາວຮັງ ບ້ານປາໄລ. ຂ້ອຍກໍຫາກໍລົງມາມື້ວານມື້ຊືນນີ້ ຂ້ອຍຂຶ້ນໄປພຸ້ນ. ຂີ່ລົດຈັກຂຶ້ນໄປຍາກເນາະ ທາງເນາະ. ໂດຍ. ໂອ້ ຢູ່ບ້ານປາໄລ. ບ້ານປາໄລ. ບ້ານດຽວກັນກັບອັນນ່າ ເມຍນ້ອງເຈືອງເພິ່ນເນາະ. ໂດຍ. ປາໂທ້ ຍາກຊ້ຳທາງໄປກັບພີ່ນ້ອງເອີຍ. ຍາກ. ໄກຊ້ຳເນາະ. ເຮືອນຫຼັງໃດເດ້ຂອງເຈົ້າເນາະ ພີ່ນ້ອງເນາະ? ເຮືອນໃຫຍ່ບໍ່ເຮືອນເຈົ້າ? ໃຫຍ່. ໃຫຍ່ຢູ່ບໍ່ເຮືອນແມ່ເຈົ້າ? ໂດຍ. ອັນພໍ່ເຈົ້າຊື່ແນວໃດ? ດານ. ທ້າວດານເນາະ. ອີຕາດານ ພໍ່ດານ. ມີໃຜຊິຢູ່ນຳລາວຫັ້ນ? ພໍ່ເຮົາ ແຕ່ ຢູ່ນຳກັບອ້າຍ. ອໍ ກັບອ້າຍເຈົ້າ. ໂດຍ ກັບເອື້ອຍ. ໂອ້ຍ ຢູ່ບ້ານປາໄດ້ ບ້ານດຽວກັນນີ້ຊັ້ນພີ່ນ້ອງເອີຍເນາະ. ໂດຍ. ບໍ່ໄດ້ເມືອບ້ານຈັກປີແລ້ວ? ເມືອບ້ານ ເຈົ້າບໍ່ໄດ້ເມືອແຕ່ເຫິງແລ້ວບໍ່? ບໍ່ ເຮົາຂີ່ລົດໄປ ບໍ່ໄດ້ຂີ່ ບໍ່ໄດ້ເມືອຈັກເທື່ອເລີຍ? ໂດຍ. ໂອ້ ຕັ້ງແຕ່ມາຢູ່ກັບຜົວນີ້ກໍບໍ່ໄດ້ເມືອເລີຍບໍ່? ເມືອແຕ່ມີລູກ. ອໍ ເມືອແຕ່ຕອນບໍ່ມີລູກພຸ້ນ. ໂດຍ. ແຕ່ຂ້າມີລູກນີ້ບໍ່ໄດ້ເມືອເລີຍ. ໂດຍ. ພີ່ນ້ອງເອີຍ ບໍ່ຮູ້ວ່າພໍ່ເປັນຈັ່ງໃດທຳໄດ້ນີ້ເນາະ. ບໍ່ໄດ້ໂທໄດ້ຫຍັງຫາກັນບໍ່? ບໍ່ມີບໍ່? ຕາຍຄັກພີ່ນ້ອງເອີຍເນາະ. ເອົາລູກເອົາເຕົ້າເຂົ້າມາ ເພິ່ນກໍຊິຮູ້ຢູ່ບໍ່ນີ້ພີ່ນ້ອງເອີຍເນາະ. ເອົາລູກເອົາເຕົ້າມາລຳບາກນີ້ເນາະ. ລາວແຕ່ງຫຍັງຄັກແນ່ບໍ່ເຈົ້ານີ້? ແຕ່ງກັນແລ້ວບໍ່? ແຕ່ງງານນະ? ໂດຍ. ຄ່າດອງເທົ່າໃດເຈົ້າແຕ່ງ? ຄ່າດອງປະມານ 4 ລ້ານ. ເງິນ 4 ລ້ານ. ໂດຍ. ໂອ້ ກັບງົວມີບໍ່ ງົວ? ໂດຍ. ງົວກັບໄກ່. ໝົດ ໝົດເທົ່ານັ້ນ. ແມ່ນ. ມີງົວ ມີໄກ່ ມີແບ້ເນາະ ແລ້ວກໍເງິນ 4 ລ້ານເນາະ. ໂອ້ ພີ່ນ້ອງເອີຍ ແຕ່ງກັນຮຽບຮ້ອຍ ແລ້ວກໍມາຢູ່ນຳເພິ່ນບາດນີ້ເນາະ. ແຕ່ເຈົ້າມາທຳອິດນັ້ນ ພໍ່ແມ່ເພິ່ນກໍຍັງບໍ່? ພໍ່ແມ່ລາວເສຍບາດນີ້ເນາະ. ຕະກີ້ນະ ພໍ່ແມ່ລາວນະຢູ່ເຮືອນຫຼັງນີ້ເນາະ. ເຮືອນກົກເຮືອນເຄົ້າວ່າຊັ້ນຊະ ເຮືອນຫຼັງນີ້ເນາະ. ຊິແມ່ນແຕ່ກ່ອນພຸ້ນກະ ຄອບຄົວລາວກະອາດຊິອຸດົມສົມບູນຢູ່ຕາມເບິ່ງເນາະ ເພາະວ່າເຮືອນເທພື້ນຢ່າງດີພີ່ນ້ອງເອີຍ. ເປັນເຮືອນຫຼັງໃຫຍ່ເນາະ. ແຕ່ວ່າພໍ່ແມ່ເສຍໂລດ ຢູ່ແຕ່ລູກໆໂລດ ພາກັນດິນຫືດດິນຢາເນາະ. ຢູ່ບ້ານປ່າໄລ່ເນາະ. ເຄີຍໄປມາແລ້ວ ປ້າ ໄປເທື່ອນັ້ນເກືອບມັນຕົກພູ ຍາກເດທາງເນາະ. ໂອ້ ສັນຍານກໍບໍ່ມີ. ລົດຕາຍອຶກກະທຶກ ຍູ້ກັນມາມື້ນະ ພາກັນຂີ່ລົດຈັກໄປ. ເນາະ. ໂອ້ຍ ເຮືອນຫຼັງໃດເດ້ພີ່ນ້ອງເອີຍ ວ່າຈັນໄປຮອບເບິດເນາະ. ອັນ ຮູ້ຈັກບໍ່ ອັນພໍ່ຕູ້ຕີຜ້າ ລາວຕີຜ້າ ຕີຜ້າ ບໍ່ຮູ້ເນາະ. ຢ່າວ່າເຮືອນຢູ່ແຖວນັ້ນບໍ່ພີ່ນ້ອງເອີຍເນາະ. ຈັກປີແລ້ວ ຈັກປີແລ້ວເຈົ້ານະ? ຫຶ? ປີແລ້ວ. ຮະ? ບໍ່ຮູ້ເລີຍ. ໂດຍ. ບໍ່ຈັກອາຍຸຕົວເອງຊ້ຳພີ່ນ້ອງເອີຍເນາະ. ກະຊິຢູ່ປະມານ 16 17 ນີ້ແຫຼະເນາະ 16 17 ປີນີ້ແຫຼະ ຕາມເບິ່ງນະ. ໄດ້ລູກສອງຄົນ. ກິນຫຼາຍແທ້ເຮີ້ຍ ເບິດຈັກຫໍ່ແລ້ວ ເບິດຄົນຈັກຫໍ່ແລ້ວ? ເບິດເລີຍ. ກິນເຂົ້າເກັ່ງເນາະ. ຈັ່ງວ່າເບິ່ງກະຕົນກະໂຕເພິ່ນກະໜ້າອຶນຕຶນ ກິນໃຫ້ຕະຫຼອດ. ແມ່ກັບພໍ່ບໍ່ໄດ້ຢາກຕີ. ພໍໄດ້ລ້ຽງເພິ່ນສອງຄົນນີ້ແຫຼະເນາະ. ໄດ້ເງິນມາແຕ່ລະມື້ກໍພໍໄດ້ໄປຊື້ຂອງຢູ່ຂອງກິນໃຫ້ລູກໆນີ້ແຫຼະ ວ່າຊັ້ນຊະເນາະ. ຊື້ຂະໜົມຂະຫຍັງໃຫ້ເພິ່ນກິນຢູ່ບໍ່ແຕ່ລະມື້? ບໍ່ເຄີຍຊື້. ບໍ່ມີເງິນ. ເອົາແຕ່ເຂົ້າ ເອົາແຕ່ຂອງກິນໃຫ້ເພິ່ນເນາະ. ເພິ່ນພໍຂະໜົມຈັ່ງພໍແລ້ວ. ພໍແຫຼະ. ໄດ້ເຂົ້າໄດ້ຂອງກິນນີ້ກໍພໍແລ້ວເນາະ. ຄືຊິເປັນຜູ້ຮູ້ຢູ່ດອກພີ່ນ້ອງ ບໍ່ໄດ້ຂີ້ດື້ເນາະ ນັ່ງກະມອກກະແມັກຢູ່ເພິ່ນກໍໄດ້. ແຊບບໍ່? ແອມ ແອມບໍ່? ຮະ? ຢາກກິນອີກບໍ່? ຢາກກິນອີກບໍ່ລະບ່າວ? ຢາກກິນອີກບໍ່? ໂອ້ຍ ພີ່ນ້ອງເອີຍເນາະ. ມາຫຼິ້ນນຳຊື່ໆ ມື້ນີ້ມາອັບເດດເບິ່ງ. ກາງຄືນມານີ້ກໍມືດແບບນີ້ບໍ່? ບໍ່ມີໄຟເນາະ. ຄ່ຳແລ້ວເດ້ນີ້ພີ່ນ້ອງເອີຍ ໃກ້ແລ້ວເດ້ນີ້ເນາະ ໃກ້ຊິມືດແລ້ວເດ້ນີ້. ນ້ຳນີ້ເຈົ້າເອົາມາແຕ່ໃສ? ນ້ຳກິນ. ໂອ້ ກິນນ້ຳບາດານເອົາ. ອໍ ຈັ່ງໃດຊະພີ່ນ້ອງເອີຍເນາະ. ເນາະ ເງິນໃນກະຕົນກະໂຕເຈົ້າດຽວນີ້ມີຈັກພັນ? ລ້ານໜຶ່ງ. ມີລ້ານໜຶ່ງພຸ້ນ. ໂດຍ. ໂອ້ ເງິນຫຼາຍແທ້. ເງິນຂ້ອຍໄປຢືມ. ເອົາໄປຢືມເອົາ. ໂດຍ. ເອົ້າ ຄືໄປຢືມເພິ່ນ ຄືໄປຢືມ ຢືມມາເຮັດຫຍັງ? ບ່າວຊຽງຢືມມາ 500,000. ຮະ? 500,000 ບ່າວຊຽງ. ບ່າວຊຽງເອົາມາໃຫ້ 500,000. ຕອນເພິ່ນເອົາມາໃຫ້ເຈົ້າ ອັນຕອນນັ້ນບໍ່? ໂອ້ ໄດ້ເຈົ້າກໍເກັບໄວ້ເນາະ ແລ້ວເຈົ້າໄປຢືມເພີ່ມອີກຊິບໍ່? ບ່າວຈັນ 400,000. ໂອ້ ເຮົາເຮັດວຽກ ເຮົາກີບ ເຮົາ 8 ລ້ານ ແສນໜຶ່ງ ເປັນລ້ານໜຶ່ງ. ຕັ້ງແຕ່ອາຈານເອົາໃຫ້ແຕ່ກີ້ພຸ້ນບໍ່? ໂອ້ຍເນາະ ພີ່ນ້ອງ ຄິດວ່າໄປຢືມເພິ່ນເນາະ ບໍ່ແມ່ນເນາະ ບໍ່ແມ່ນຢືມເນາະ. ເງິນທີ່ເອົາໃຫ້ເຈົ້າຫັ້ນເນາະ ຍັງເກັບໄວ້ຢູ່ເນາະ. ເອົາໄວ້ຊື້ໃນຍາມຈຳເປັນເດີເນາະ. ມີແຕ່ຜົວໄປເຮັດວຽກແຕ່ລະມື້ຕິ? ມາແລ້ວບໍ່ພີ່ນ້ອງ? ໂອ້ ມາແລ້ວພີ່ນ້ອງເອີຍ. ສະບາຍດີ ສະບາຍດີ. ໂອ້ຍ ອີຫຍັງກະລົງກະລັບກະມີນີ້ພີ່ນ້ອງເອີຍ. ກັບໃສ່ນົມ. ໂອ້ ມາແຕ່ເຮັດວຽກເນາະ. ຍັງສົ່ງຂາດເປົ້າຄືເກົ່າບໍ່? ບໍ່ ປ່ຽນແລ້ວ ຫຍິບແລ້ວ. ໂອ້ຍເນາະ ໄດ້ຫຍັງມາສູ່ລູກກິນມື້ນີ້? ບໍ່ໄດ້ຫຍັງ. ອັນນີ້ເລີກວຽກແລ້ວບໍ່ມື້ນີ້? ເລີກວຽກ ວ່າຊິໃສ່ກັບນ້ອງລາວ. ໂອ້ຍເນາະ ໄປນຳລາວມີວຽກແລ້ວພີ່ນ້ອງ. ກໍບໍ່ໄດ້ມີຫຍັງດອກ ມາຫຼິ້ນນຳຊື່ໆເນາະ ມາຫາຊື່ໆ. ກຳລັງວ່າຊິໄປໃສ່ກັບ ໃສ່ໄດ້ຈັກດັງລະ? ໃສ່ເຈັດອັນ. ພໍໄດ້ກິນເນາະ ພໍໄດ້ ໝານຢູ່ບໍ່ແຕ່ລະມື້? ໝານ. ມື້ນີ້ໄດ້ສາມໂຕ. ໂອ້ ພໍໄດ້ມາປ້ອນລູກເນາະ. ມາຫຼິ້ນນຳອັນນ່າ ຄອບຄົວເຈົ້າ ມາຢ້ຽມເບິ່ງເນາະ ເຂົ້ານ້ຳຊຳປາອີ່ຫຍັງເບິດແລ້ວບໍ່ວ່າຊັ້ນ ມາເບິ່ງກ່ອນວ່າຊັ້ນເນາະ. ຍັງຫຼາຍຢູ່ບໍ່ເຂົ້າ? ຍັງ ຍັງເຄິ່ງ ຍັງເຄິ່ງໜຶ່ງເນາະ. ເພາະວ່າສອງສອບເບິດສອບໜຶ່ງແລ້ວ ຍັງເຄິ່ງດຽວບາດນີ້ພີ່ນ້ອງເອີຍເນາະ. ສາດໝອນ ໝອນມຸ້ງກະອຸ່ນຢູ່ດອກບາດນີ້ເນາະ. ເອົາ ພີ່ນ້ອງເອີຍ ໃສ່ໄປເນາະ. ໄປເຮັດອັນງານຫຍັງ? ເຮັດງານເອີຍ. ເອົາ ງານເຈົ້າເອງບໍ່? ຂຸດຂຸມປູກມັນ. ໂອ້ ເອົາ ຂຸດເອົາບໍ່? ບໍ່ໄດ້ຈ້າງລົດບໍ່? ບໍ່ມີເງິນ. ຂຸດເອົາ ຄອຍຂຸດ. ເອົ້າ ເຮີ້ຍ ແຄ້ນຂະໜົມບໍ່? ບໍ່ມີເງິນຈ້າງແລ້ວຂຸດເອົາເອງ. ຂຸດເປັນຄວາຍເອົາຊິບໍ່? ອໍ ປູກມັນເຈົ້າເອງ. ໃຫຍ່ສ່ຳນີ້. ໂອ້ ເນາະ ຢູ່ບ້ານປາໄລ່ເນາະ ເມຍເຈົ້າເນາະ. ໂອ້ ຂ້ອຍຫາກະໄປມາມື້ກ່ອນນີ້ ບ້ານປາໄລ່ ມັນຍາກເນາະ ທາງເນາະ. ເຈົ້າໄປພໍ້ກັນແນວໃດອັນນີ້ເນາະ ຈຶ່ງໄປເອົາກັນໄກແທ້? ແມ່ໄດ້ຜົວຢູ່ບ້ານລາວ. ໂອ້ ແມ່ເຈົ້ານັ້ນເອົາຜົວຢູ່ບ້ານນັ້ນ. ແລ້ວທີນີ້ເຈົ້າກໍໄດ້ໄປບ້ານພໍ່ຊິບໍ່? ພໍ່ຂ້ອຍເສຍແລ້ວ ແມ່ໄດ້ຜົວໃໝ່. ອໍ ແລ້ວຂ້ອຍກໍໄປຢູ່ບ້ານປາໄລ່ ໄປຢູ່ນຳແມ່. ໂດຍ. ໄປກໍໄດ້ພໍ້ກັນກັບຜູ້ນີ້. ໂດຍ. ພີ່ນ້ອງເອີຍ ຂ້ອຍຫາກະລົງມາມື້ກ່ອນນີ້ເນາະ ຂຶ້ນຂີ່ລົດຈັກໄປ ປາໂທ້ເນາະ ມັນມົງກັນສູງໆກັນເນາະ ເປັນພະລານຫີນນະ ລົດພາກັນລົ້ມອຶກກະທຶກ ຍາກອີ່ຫຼີ ທາງໄປບ້ານເຈົ້າ. ໂອ້ ແຕ່ດຽວນີ້ກະແມ່ເຈົ້າກະຍັງຢູ່ພຸ້ນບໍ່? ເສຍແລ້ວ. ອໍ ພໍ່ກໍກັບໄປບ້ານຄືເກົ່າ. ເພິ່ນກໍເລີຍກັບເມືອພຸ້ນຄືເກົ່າພໍ່ເນາະ. ໂດຍ. ເພິ່ນຢູ່ພຸ້ນບ້ານນັ້ນຄືເກົ່າ. ເຂົ້າໃຈລະ ສະບາດນີ້ພີ່ນ້ອງເອີຍເນາະ. ອ້າຍ ມາຫຼິ້ນມາແອ່ນນຳຊື່ໆເນາະ. ເງິນຄຳທີ່ເອົາໃຫ້ເກັບໄວ້ຢູ່ບໍ່? ຍັງເບິດແລ້ວບໍ່? ຢູ່ນຳເມຍ. ເຈົ້າເອົາ ຈັກນຳເມຍ ເອົາໄວ້ເນາະ ເກັບໄວ້ດີໆເດີ. ເອົາໄວ້ໃນໃສເງິນ ເວລາເອົາເງິນໄວ້ ປະໄວ້ ຢ່າປະໄວ້ເຮືອນແມ່ເນາະ ເອົາໄວ້ນຳຕົວເອງເດີ. ມັນຄົນເອົາເດ້ເນາະ ເອົາພາຍໄວ້ກະເປົາເນາະ ອັນໃສ່ກະໂປງໄວ້ເນາະ ເອົາປະໄວ້ເຮືອນ ເຮືອນບໍ່ມີອີ່ຫຍັງຊ້ຳນີ້ພີ່ນ້ອງເອີຍເນາະ ຄົນລັກເດ້ເດີ. ເອົາໄວ້ດີໆ ເວລາອັນນັ້ນເພິ່ນເອົາເດ້ພີ່ນ້ອງ ລາວເຊື່ອງໄວ້. ເອົາຖືໄປນຳກໍຢ້ານມັນເຫ່ຍເນາະ. ອໍ ອັນບໍ່ເຄີຍມີໃຜເຂົ້າມາບໍ່ເຮືອນເຈົ້າ? ບໍ່. ບໍ່ມີດອກພວກຂີ້ລັກຂີ້ເລັມເນາະ. ໄຄຢູ່ດອກຊັ້ນພີ່ນ້ອງເອີຍ ວ່າຈັນເປັນຫ່ວງດອກ ມັນບໍ່ມີປະຕູປະຕ່າງເດ້ເນາະ. ມັນແບບຊີ້ແຫຼະ ກາງຄ່ຳກາງຄືນ ຢ້ານວ່າອັນນັ້ນພີ່ນ້ອງ ມັນ ໂອ້ຍເນາະ ໝຸ່ນເບິດເລີຍ ວ່າໃດກໍໄດ້. ນີ້ ລາວເປັນຄົນຫາເງິນເນາະ ພີ່ນ້ອງ. ເອົາ ຢ່າແລ້ວ ເອົາໄວ້ໂລດເງິນນັ້ນ ດຽວອັນວ່າຈັນຖາມຊື່ໆດອກ. ເອົາໄວ້ໂລດ ເອົາໄວ້ໂລດ ຢ້ານມັນເຫ່ຍ ຖາມເບິ່ງຫັ້ນແຫຼະເນາະ. ເວລາໄດ້ເງິນມານີ້ ມີແຕ່ເອົາໄວ້ນຳເມຍເນາະ ມີແຕ່ໃຫ້ເມຍເກັບ. ໂອ້ ດີແລ້ວຊະພີ່ນ້ອງເອີຍ ເອົາເປັນເງິນເມຍເປັນຄົນເກັບເງິນນີ້ ຖືວ່າສຸດຍອດແລ້ວເນາະ. ໂອ້ ລາວນັບເບິ່ງເງິນຍັງຄົບຢູ່ບໍ່? ເກັບໄວ້ເວລາບັດຄອດລູກຄອດເຕົ້ານີ້ແຫຼະພີ່ນ້ອງເອີຍ ຢ້ານວ່າຕ້ອງໄດ້ໄປໂຮງແພດໂຮງໝໍເນາະ. ເອົາເກັບໄວ້ໂລດ ເກັບໄວ້ໂລດ. ວ່າຈັນຊິເພີ່ມໃຫ້ອີກນີ້ ເອົາ ຊິເພີ່ມເງິນໃຫ້ອີກ. ເອົາໄວ້ໂລດ. ບໍ່ ລາວບໍ່ມີກະເປົາເນາະ. ຕ້ອງຊື້ກະເປົາພາຍໄປນຳໂລດແມ່ເນາະ. ເຮືອນບໍ່ດີແບບຊີ້ນີ້ພີ່ນ້ອງ ຢ້ານເດ້ ຢ້ານຄົນເອົາເນາະ. 8 ເດືອນໃກ້ຊິຄອດແລ້ວເນາະ ໃກ້ແລ້ວ. ເອົ້າ ມື້ນີ້ດຽວວ່າຈັນຊ່ອຍອີກເດີ ຊ່ອຍອັນວ່າເອົາເງິນໄວ້ໃຫ້ອັນເຈົ້າເກັບໄວ້ອີກເນາະ ເອົາໄວ້ຊື້ແນວຢູ່ແນວກິນບັດມື້ຄອດເນາະ. ໂດຍ ເນາະ ເກັບໄວ້ໃຫ້ເຈົ້າ. ຂອບໃຈເນາະ ຂອບໃຈຫຼາຍໆ ຢູ່ດີມີແຮງ ໂດຍ ສູ້ໆເດີເນາະ. ຂໍໃຫ້ຄອດງ່າຍໃຫຍ່ໄວ. ດຽວພຸ້ນແຫຼະ ບາດນີ້ມາບັດໜ້າ ຢ້ານວ່າຄອດບໍ່ຈັກບັດນີ້ເນາະ. ເດືອນຄອງແລ້ວ ເດືອນໜ້າຂໍໃຫ້ເປັນຜູ້ຊາຍເດີ. ເປັນຜູ້ຊາຍນີ້ຄືຊິພໍຢູ່ເນາະ. ລາວຢາກໄດ້ຜູ້ຊາຍເດ້ພີ່ນ້ອງເອີຍ. ເກັບໄວ້ ເກັບໄວ້ຊື້ແນວກິນເນາະ. ຟືນໄຟກໍບໍ່ມີເນາະ ໄຟໂຊລາເຊວກໍບໍ່ມີເນາະ. ກາງຄືນມານີ້ມືດໄປຊີ້ໄດ໋ນີ້ເນາະ. ອ້າຍ ພີ່ນ້ອງເອີຍ ນ້ອງເປັນຈັ່ງໃດໄດ໋ສະ ນ້ອງເຈົ້າ ເພິ່ນຕິດຕໍ່ມາຢູ່ບໍ່? ບໍ່ໄດ້ຕິດຕໍ່ເລີຍ. ຕິດຕໍ່ກໍຂ້ອຍວ່າບໍ່ມີ. ຕິດຕໍ່ເພາະເພິ່ນຢາກອອກມາເນາະ. ຊິຂໍຫຍັງກໍບໍ່ມີ ເຮັດບໍ່ໄດ້. ແມ່ນແຫຼະ ລາວບໍ່ຕິດຕໍ່ ມີແຕ່ຂຶ້ນຢູ່ກັບເຈົ້າໜ້າທີ່ເພິ່ນເທົ່ານັ້ນເນາະ. ຖ້າຮອດກຳນົດເພິ່ນປ່ອຍພຸ້ນແຫຼະ ເພິ່ນຈຶ່ງຊິປ່ອຍ ພີ່ນ້ອງເອີຍ. ເອົາເນາະ ເຮັດແນວໃດກະຫາເງິນໄວ້ຫຼາຍໆເນາະ ເພື່ອລູກນ້ອຍຊິອອກມາ. ດຽວຊິມາຢ້ຽມໃໝ່ອີກເດີ ມື້ໜ້າ ດຽວມີໂອກາດໜ້າຊິແວະມາຫຼິ້ນນຳໃໝ່ເນາະ. ເອົາ ເມືອປ້າກ່ອນຊະ ມື້ນີ້ຄ່ຳແລ້ວ ຫາອາບນ້ຳອາບທ່າຊະເດີ. ຢູ່ດີມີແຮງເນາະ ຂອບໃຈຫຼາຍໆ. ພີ່ນ້ອງເອີຍ ປ້າຮອດກະລັບ ລາວກໍແລ່ນມາຫາ. ສະບາຍດີເທີກະບານເນາະ ສາວກະບານ. ເອົາ ຢູ່ດີມີແຮງເດີ ດຽວມື້ໜ້າຊິມາຫຼິ້ນນຳໃໝ່ເດີ. ເອົາເງິນໄວ້ຊື້ແນວກິນໃຫ້ສູ່ກັນຊະ ພີ່ນ້ອງເອີຍເນາະ. ຢູ່ບ້ານປາໄລ່ ໂອ້ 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 ເພິ່ນເອົາຟືນເອົາດົວໄວ້ຢູ່ ລາວກໍໄດ້ເກັບແບກຟືນມາໄວ້ເນາະ. ແບກຟືນມາໄວ້ ພໍໄດ້ຈຸໄຟວ່າຊັ້ນ ພີ່ນ້ອງເນາະ. ອັນນີ້ກະ ພີ້ ທາງຫຼັງບ້ານເນາະ ຕົວນີ້ ໝ່ອງ ໂອ້ຍ ໝ່ອງເຮັດຢູ່ເຮັດກິນກໍບໍ່ມີເດ້ ພີ່ນ້ອງເອີຍເນາະ. ເປັນກຳລັງໃຈໃຫ້ນ້ອງເພິ່ນນຳກັນເນາະ ຢູ່ບ້ານປາໄລ່. ໂອ້ຍ ເອົ້າ ໂອເຄແລ້ວ ພີ່ນ້ອງເອີຍເນາະ ຄລິບນີ້ທາງບ່າວຈັນກໍແວະວຽນເຂົ້າມາຢ້ຽມມາຢາມຊື່ໆເນາະ ມາດິນມາແອ່ນນຳລາວ. ກາງຄືນມາກໍ ໂອ້ຍ ພີ່ນ້ອງເອີຍເນາະ ມືດ ບໍ່ມີຄວາມອັນແໜ້ນໜາ ບ້ານກໍໄດ້ວ່າຊະເນາະ. ພົບເຈີກັນໃໝ່ແລ້ວກັນ ພີ່ນ້ອງເອີຍເນາະ ມາຢ້ຽມມາຢາມຖາມຂ່າວສ່ຳນີ້ກ່ອນ ຄລິບນີ້ເນາະ. ພົບເຈີກັນອີກຄລິບໜ້າແລ້ວກັນເດີ. ຄລິບນີ້ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ເຈີກັນໃໝ່ ໄປພີ່ນ້ອງ.